ຫຼຸດປຸດໄດ໋. ດີ ເບັດຈົມແລ້ວ ເບັດຈົມແລ້ວ. ໂຕໃຫຍ່ນີ້. ສະບາຍດີ ມື້ນີ້ກະເປັນອີກມື້ໜຶ່ງທີ່ເຮົາຢູ່ປ່າ. ເຈັດຄັບ ເຈັດໂຕກັບປ່າຄັກ ໂອ້ໂຫ ໝົດແລ້ວ ໝົດແລ້ວ ໂອເລີກໝົດ ໂອເລີກໝົດ. ຕະຫຼອງແທ້ ປະຊາຊົນລາວໂຫລູກຢູ່. ຄືປາທີ່ເຮົາຫາໄດ້ແຕ່ມື້ກ່ອນພຸ້ນ. ຕອນນີ້ຍ່າງທັນແຫ້ງ. ນີ້ໄກ່ປ່ານາຍພານເພິ່ນຍິງໄດ້ມື້ຄືນນີ້. ໄດ້ນົກເຂົາອີກມື້ຄືນນີ້. ໂອ້ ຂາວເນາະ. ຕົວງາມໄດ໋ ນົກເຂົາກໍໄດ້. ໄປ ບັດນີ້ໄປຢາມເບັດ. ຢາມເລີຍ. ແມ່ນແຫຼະ ມາແລ້ວໄປຫາຮືເບັດໄດ້ແລ້ວນີ້. ມື້ນີ້ເປັນມື້ທີສອງທີ່ເຮົາໄປຢາມເບັດ. ນີ້ຄືເບັດຄັນເຮົາບໍ່ໄດ້ໃສ່ເດ້ມື້ນີ້. ເຮົາໄປຢາມນີ້ ຢາມແຖວເບັດປອມ ເບັດຄັນໄດ້ໜ້ອຍດຽວໜຶ່ງ ເພາະວ່າເບັດຄັນໃສ່ມື້ນະຫາ ນ້ຳຖ້ວມ ກໍເລີຍໄດ້ປະເລີຍເບັດຄັນ ນ້ຳຝົນຕົກແຮງ. ເປັນໃດ? ຢູ່ຂ້າງເບິ່ງນີ້ບໍ່ໄດ້ອັນນັ້ນບໍ່? ບໍ່ໄດ້ໃສ່ບໍ່? ຄັນຜັກພໍ ຖິ້ມເລີຍຄັນ ໄມ່ລືມເນາະ. ຫັກຫຼາຍອັນແລ້ວຄັນເບັດນີ້ນະ. ຄືຄອຍນະ ສັບເອົາ ສັບກາງນີ້ ນີ້ມັນຈະຫັກໝົດ ເຮົາກັດນີ້. ນີ້ ໂຕໃຫຍ່ເລີຍໂຕນີ້. ຫັກແລ້ວບໍ່? ຮະ? ຫັກແລ້ວບໍ່ນີ້? ໄດ້ສອງໂຕແລ້ວ. ທິງແລງທິງເຊົ້າເອົານີ້ລະ. ຄືເບັດຄັນທີ່ເຮົາໃສ່ນີ້ 10 ປາຍລາງໜຶ່ງໃນເບັດ. ອັນເບັດທີ່ເຫຼືອນະ ນ້ຳຖ້ວມຢູ່ພຸ້ນ ເຮົາບໍ່ໄດ້ເອົາໃສ່ມື້ນີ້. ຖ້ານ້ຳລົງພຸ້ນແຫຼະ ມື້ນີ້ຊິໄປຫາເບິ່ງເບັດນະ. ເຮົາມາຢາມເບັດປອມບາດນີ້. ຂໍເຮົານີ້ເດ້. ຕາຍແລ້ວບໍ່? ຕາຍແລ້ວ. ບໍ່ຕາຍ ແຕ່ມັນບໍ່ຕີງ ມັນເມື່ອຍລະ. ເຊືອກຍາວເນາະ. ຍາວເປັນບາງອັນເດ້ເຊືອກນີ້. ມັນຖືກແລ້ວ ຄືວ່າຄັກໂລດ. ໄປລະ. ໄປພ້ອມ. ຫຼຸດຊ້ຳ. ມີແຕ່ແກ້ເບັດ ໄອ້ນັ້ນດຶງຂຶ້ນເລີຍ. ແທ້ນີ້ນ້ຳມັນໃສເດ້ ມາຂຶ້ນເປັນໝູ່ເລີຍແຫຼະ. ຕອນ ໄກ່ນ້ຳ ກອບມັນໄກ່ຫັກ ນີ້ ໄປແລ້ວ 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 ໄກ່ນ້ຳ ຫຼຸດແຕ່ເບັດ. ໂດດຈິນໆໂລດ. ເຄີຍແບບນີ້ແຫຼະ. ໂອ້ ກົກໄມ້ລິບມັບລິບມັບໂລດໂຕນີ້. ປາຫຍັງດອກ? ປາຟ້າບໍ່? ປາຟ້າຢູ່ໆ ໂດນແຫ້ງຄົບກະດຽວຟາດພຸດເລີຍ. ຜູກໃສ່ກົກໄມ້ ກົກໄມ້ນະລິບມັບລິບມັບໂລດ ມັນດຶງ. ປາດຸກກໍໃຫຍ່ເຕີບແລ້ວສ່ຳນັ້ນເຖາະ. ໃຊ່ ໂອ້ ປາດຸກໃຫຍ່. ໄດ້ຫຼຸດປຸດໄດ້ ມີຫຼຸດບໍ່? ໂອ້ ໃຫຍ່ເລີຍໂຕນີ້. ທຳມະຄວາຍ ໂຄຄັກເລີຍ. ແຕ່ໂຕຊ່ຳນີ້ເຖາະ. ໃຫຍ່ອີ່ຫຼີໂຕນີ້ເນາະ. ດຶງກົກໄມ້ລິບມັບລິບມັບໂລດ. ໂຕນີ້ແຫຼະຄືທຳມະຊາດ. ໃຫຍ່ດຳພ້ອມເນາະ. ເຮັດ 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 ໄປຕັດຊະເຊືອກນະ ຂາດປຸດ. ເຮັດອັນນີ້. ເບັດໂຕນະປາເອົາໄປພຸ້ນອີກແຫຼະ ສອງອັນລະເບັດ ປາເອົາເບັດລົງພຸ້ນ. ເປັນຕາຄືນ. ກົດມາ. ນີ້ ຫຼຸດລະ ຫຼຸດລະ ໄປຊ້ຳ. ຫຼຸດມາ ທີ່ເຮົາຢາມມານີ້ນະ ຫຼຸດມາສາມໂຕເລີຍໄດ໋ປາ. ເອົາຂຶ້ນມາແລ້ວກໍຫຼຸດ. ເອົາບໍ່ ຕົວນັ້ນນະ ເກາະບໍ່? ເກາະເອົາ. ຕົວນີ້ກໍດຶງລົງໄປພຸ້ນ. ຫຼຸດລະ? ຫຼຸດລະ. ໂອ້ ປາດຸກໃຫຍ່ຫຼຸດແລ້ວ. ຫຼຸດ ເຮົາຢາມມານີ້ຫຼຸດໄປຫຼາຍໂຕເລີຍໄດ໋. ອັນ ແບບເຮົາເອົາຂຶ້ນມາແລ້ວກໍຫຼຸດຕົກນ້ຳກໍມີ. ຍາກນີ້ ນີ້. ມັນຄົບລົງພຸ້ນເລີຍບໍ່? ເຮົາຕັດເອົາໄມ້ຊິເກາະເອົາເບັດຢູ່ກາງວັງ. ປາດຶງລົງໄປແຕ່ຄືນນີ້. ຄາໄມ້ແນ່ເນາະ. ໄມ້ມານຳລະ. ປາກະຖືກເດ້ຫັ້ນໃດ. ມັນກ່ຽວຄັກຢູ່ລຸ່ມນະ ເຮົາກະດຶງຂຶ້ນມາບໍ່ໄດ້ໝົດ ໄດ້ແຕ່ປອມມັນ. ຕອນນີ້ເຮົາກຳລັງຫາທາງຊິຂ້າມໄປເອົາເບັດໂຕນະ ເບັດທີ່ຢູ່ຟາກນະ ປາດຶງໄປ. ໂອ້ຍ ຕື່ນໆໜຶ່ງ. ແຖວນີ້ນ້ຳແຫ້ງຕອນແລງ ຍາມແລງ. ໂອ້ 36 ວິເລີຍ. ດີ ເບັດຈົມແລ້ວ ເບັດຈົມແລ້ວ. ເອີ ຕົວໃຫຍ່ນີ້. ແນ່ ດຶງລົງພື້ນພຸ້ນເລີຍ. ເຫັນປາຝາບໍ່? ຕອນນີ້ກຳລັງລົງເອົາເນາະ ເພາະວ່າປາດຶງປອມມັນລິບລົງນ້ຳ. ເຫັນຢູ່ບໍ່? ປາ ປາຍັງດຶງຈົມເລີຍ. ວ່າເບັດນະ ເຫັນຢູ່ເບັດນະ. ເຫັນ ໄດ້ລະ. ປາຫຼືປາ? ປາເອີ ທ່ານເຫັນ ແຕ່ຍັງຢູ່ປານະ. ເອີ ເກາະຄັກແລ້ວນັ້ນນະ. ຫວ່າງເລິກບໍ່ມັນນັ້ນນະ? ຊ່ຳນີ້ລະ. ພໍ ໂອ້ ຄົບ ເອີ ຍັງພໍແລ້ວ ມັນຍັງແຫ້ງເນາະ. ລາງນັ້ນມັນກະຖືກລະມາ ລາງເອົາເຊືອກແມ່ນເນາະ ເອົາໄມ້ແມ່ນເນາະນະ. ປາດ ໄປ. ນີ້ໄດ້ປາຄໍ່ໃຫຍ່ແລ້ວບາດ. ປາດ ດຶງເບັດຈົມເລີຍ. ອ່ະ ບາດນີ້ ແຕ່ເກົ່າວ່າຊິປະເລີຍໄດ໋ເບັດນີ້ ກະວ່າເອົາລົງເອົາບໍ່ໄດ້ແຫຼະ ລົງໄປໃຫ້ມັນດຶງເບັດຈົມວັບໂລດ ງົມເອົາ. ໂອ້ ເຫັດປວກ ເອົາໄປແກງໄດ້ເດ້ນີ້ໄດ໋. ຕອນນີ້ເຮົາກໍຢາມເບັດແລ້ວແຫຼະ ໄດ້ເມືອບ່ອນພຸ້ນແຫຼະບັດນີ້. ຢາມອັນສຸດທ້າຍຫວ່າງໃດນີ້ ກັບຢາມໝົດແລ້ວກໍກັບມາເອົາເບັດທີ່ເຮົາໃສ່ ທີ່ປາດຶງລົງກາງວັງ. ແລ້ວເຮົາກໍໄດ້ມາຮອດແຄມບ່ອນເຮົາລະ ຫ້ວຍບ່ອນທາງຂ້າມແຄມບ່ອນເຮົານີ້. ບັດນີ້ ຫຼາຍ ໝານໆ ມື້ນີ້. ໂອ້ ໄປລະ. ໂອ້ ໄປລະ. ປາດຸກຈັກໂຕ? ປາດຸກສີ່ບໍ? ສີ່ໂຕ ປາຄໍ່ສອງໂຕ ແລ້ວກະຫ້າໂຕ ປາດຸກບໍ? ສີ່ ໂຕນີ້ແຫຼະ ເອົາເບັດຈົມເລີຍ ດຶງເບັດລົງໄປກາງວັງພຸ້ນ ແລ້ວກະດຶງຈົມມັບເລີຍ ງົມເອົາ. ໄປໄວແນ່ເນາະ ມັນຢູ່ນ້ຳມັນເທິງບົກ ມັນໄວເໝືອນກັນ. ໂອ້ຍ ແຕ່ຢູ່ໃນນີ້ຄືປາເກົ່າເຮົາເດ້ ກັບປາມື້ຄືນນີ້ ກັບພວກເຮົາໃສ່ເບັດມື້ກ່ອນນະ. ນັກນີ້ເງິນປັກດີ ເປັນທຸກພັນແລ້ວ. ໃຫຍ່ດຳພ້ອມໂລດປາ. ນັ່ງຊີ້ນະ. ມື້ຄືນນີ້ປັກໜ້ອຍດຽວໜຶ່ງເລືອດອອກແລ້ວ ປາດໂທ້ ນອນກໍບໍ່ໄດ້ໂລດ ປາດຸກປັກມື້ຄືນນີ້. ເກີດຊຶມບໍ່ໄດ້ ຫຍັງກໍໄດ້. ເດີ ປາໃຫຍ່. ໂຕນີ້ແຫຼະ ດຶງເບັດຈົມ. ດີແຕ່ມັນບໍ່ຫຼຸດຢູ່ນ້ຳເນາະ ຄັນດຶງເບັດຈົມແລ້ວງົມມັນເຫຼືອແຕ່ເບັດ ເສຍດາຍໂລດແຫຼະ. ໝົດແລ້ວປານີ້ເນາະ. ອັນນີ້ປາດຸກນະ. ນີ້ເດີ ຍັງບໍ່ລອດນະ. ຕັດເອົາ ຈັກໜ້ອຍແຍກເບັດໃສ່ໃໝ່. ມາຮອດກະຊິໄດ້ເຮັດຢູ່ເຮັດກິນ ກິນເຂົ້າໄດ້ບັດນີ້. ວ່າຊິເຮັດກ້ອຍໄກ່ມື້ນີ້ ກ້ອຍໄກ່ກິນ. ໄດ້ໄກ່ປ່າໂຕໜຶ່ງ ນາຍພານເພິ່ນໄປການເມື່ອຄືນ. ປາໂຕໃດມັນເປັນເຮົາກໍໄປຂັງໄວ້ ໂຕມັນຕາຍນີ້ເຮົາກໍເອົາມາເຮັດຕາກຫ້າວໄວ້. ຢາມຢູ່ນີ້ກໍຖືອີກ. ປາເມື່ອຄືນນີ້ບໍ່ນີ້? ປາອັນນີ້ນະ. ບໍ່ແມ່ນ 10 ປາຍພຸ້ນນະ. ຄັນແມ່ນບໍ່ຫຼຸດໄປນີ້ ຫຼຸດໄປອີກສີ່ໂຕປານະ ເອົາຂຶ້ນມາແລ້ວມັນຫຼຸດໄປ ອາດຈະໄດ້ເພີ່ມຫຼາຍໂຕຢູ່ເດ້. ມື້ນີ້ເຮົາຊິເຮັດກ້ອຍໄກ່ກິນ ມາ ແຕ່ເຮົາມານີ້ກິນເທົ່າປາ ທັນໄດ້ກິນອາຫານແບບນີ້. ປາຂີ້ຕົ້ມກິນແຊບ ເຮົານີ້ແຊບ. ໝອນ ມັນ ໃສ່ນ້ຳແລ້ວກະໃສ່ເກືອແປ້ງນົວ ຕົ້ມ. ເປັນກະດູກອີ່ຫຍັງມັນ ເຮົາກໍມາເຮັດນ້ຳຕົ້ມ ຕົ້ມນ້ຳສົດເອົາ. ປານີ້ເຮົາກວາເຮັດຕາກຫ້າວໄວ້ ກວາແບບນີ້ແລ້ວມັນຊິຫ້າວໄວ ເຮົາຍ່າງຄາ. ຍ່າງຄາໄວ້ ແລ້ວກະດັງໄຟໃຫ້ມັນລຸກໆ ຄາວດຽວມັນກະແຫ້ງອັນນີ້. ຊ່ວຍເລີຍ ເຂົາຜູ້ດຽວນະ ເຮົາໄປຊ່ອຍນະ ເຮັດເຮືອນ ເອົາເງິນເຮີ ກ້ອຍໄກ່ກະບໍ່ມີເຂົ້າໄໝ້. ໂອ້ ຖ້ວຍກະບໍ່ມີ ຖ້ວຍໃບດຽວ. ຕອນແດ່ ໃຫ້ມັນໄດ້ແດ່ຕອນກະ ເລີກະນ້ຳ ມີແຕ່ນ້ຳ ມີແຕ່ຝົນທັງໝົດ ມາແຕ່ລະມື້ນະ. ມື້ນີ້ເປັນທາງດີໄດ້ໃກ້ໆ ຖ່າຍຮອບໝໍ້. ລົງມືບາດນີ້. ເຮັດໄດ້. ແບບເດັດໄວ້ນະ. ໂອ້ ກໍຍັງກະ ໂຕໃຫຍ່ຫຼຸດໄປກະ. ມັນດຶງຄືເປັນຄັນໄດ້ກໍເນາະ. ຢາກຮຸບເດ້ເນາະ. ເອີ ປາກມືນີ້ເດ້. ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ປິດຄລິບໄວ້ພຽງເທົ່ານີ້ແຫຼະ ຄລິບນີ້. ຄລິບໜ້າພໍ້ກັນໃໝ່.